ຊັ້ນເນື່ອງໃນໂອກາດຂອງການຫ້າງຫາກະກຽມໃຫ້ແກ່ການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ທີ່ຈະໝູນວຽນມາເຖິງອີກວາລະໜຶ່ງໃນປີ 2026 ທີ່ຈະເຖິງນີ້, ຂ້າພະເຈົ້າຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ເຫັນກອງທັບພາຍໃຕ້ການຊີ້ນຳນຳພາເດັດຂາດໂດຍກົງຮອບດ້ານ ແລະ ມີຫຼັກການຂອງພັກ ໄດ້ມີການພັດທະນາ, ມີການເຕີບໃຫຍ່ຂະຫຍາຍຕົວ ຈົນມາເຖິງທຸກວັນນີ້. ຕະຫຼອດໄລຍະ 77 ປີແຫ່ງການເຕີບໃຫຍ່ຂະຫຍາຍຕົວຂອງກອງທັບ, ພວກເຮົາຈະເຫັນໄດ້ວ່າ ກອງທັບແມ່ນຍັງຮັກສາໄດ້ທາດແທ້ມູນເຊື້ອຂອງການປະຕິວັດ, ຍັງຮັກສາໄດ້ໝາກຜົນຂອງການປະຕິວັດ. ກອງທັບໄດ້ກາຍເປັນກ້ອນກຳລັງຫຼັກແຫຼ່ງແກ່ນສານທີ່ໄວ້ເນື້ອເຊື່ອໃຈທີ່ສຸດຂອງພັກ, ໄວ້ເນື້ອເຊື່ອໃຈທີ່ສຸດຂອງປະຊາຊົນບັນດາເຜົ່າ ແລະ ກະສົມແລ້ວກັບຄຳເວົ້າທີ່ເວົ້າວ່າ ກອງທັບປຽບສະເໝືອນຮົ້ວຂອງຊາດ. ເພາະສະນັ້ນ ໃນໂອກາດທີ່ເຕັມໄປດ້ວຍຄວາມໝາຍຄວາມສຳຄັນນີ້, ຂໍສະແດງຄວາມຮູ້ບຸນຄຸນ ແລະ ກະຂອບອົກຂອບໃຈ ແລະ ກະພ້ອມທັງອວຍໄຊອັນປະເສີດມາຍັງການນຳພັກລັດຂັ້ນເທິງ, ຈົ່ງມີສຸຂະພາບເຂັ້ມແຂງແຂງແຮງ, ສືບຕໍ່ຊີ້ນຳນຳພາກອງທັບໃຫ້ເຕີບໃຫຍ່ຂະຫຍາຍຕົວ, ກາຍເປັນກອງທັບທີ່ມີແບບແຜນທັນສະໄໝຂຶ້ນເທື່ອລະກ້າວ. ຂໍຂອບໃຈ.